ເຣໂກະເປັນເດັກນ້ອຍຍິງທີ່ຂີ້ດື້, ກໍມີບາງຄັ້ງທີ່ລາວຄົບຫາເພື່ອນທີ່ນິໄສບໍ່ດີ, ແຕ່ລາວກໍບໍ່ໄດ້ເປັນຄົນໂລເລ, ບໍ່ໄດ້ສ້າງບັນຫາຫຍັງມາໃຫ້ຄອບຄົວ. ຈົນເຖິງຕອນທີ່ເຣໂກະເຖິງໄວບັນລຸນິຕິພາວະ, ພ້ອມທີ່ຈະອອກໄປດື່ມໄປທ່ຽວນອກບ້ານ. ພໍ່ແມ່ຂອງລາວເລີ່ມກັງວົນວ່າ ຖ້າລູກສາວອອກໄປດື່ມແລ້ວມຶນເມົາ, ໂຊກຮ້າຍພົບຄົນບໍ່ດີ ຫຼື ເຫດການທີ່ບໍ່ດີ ຈະເຮັດແນວໃດ? ມື້ໜຶ່ງ ພໍ່ຈຶ່ງຕັດສິນໃຈຍ່າງເຂົ້າໄປເວົ້າກັບເຣໂກະວ່າ, ເຣໂກະ, ມື້ໜ້າເຮົາອອກໄປຫຼິ້ນນຳກັນເນາະ. ພໍ່ຈະພາລູກໄປທຸກທີ່ທີ່ລູກຢາກໄປເລີຍ. ລູກສາມາດສັ່ງກິນທຸກຢ່າງຕາມໃຈມັກເລີຍເດີ. ໄປບ່ອນມ່ວນໆ ແລະ ມີຄວາມສຸກທີ່ລູກຢາກໄປຫັ້ນນາ. ເຣໂກະບໍ່ເຄີຍອອກໄປຫຼິ້ນໄປກິນຫຍັງນອກບ້ານຈັກເທື່ອ. ໃຈກໍບໍ່ຢາກໄປທ່ຽວທີ່ແບບນັ້ນກັບພໍ່ດອກ, ແຕ່ເຫັນວ່າມັນໜ້າຈະເປັນປະສົບການທີ່ດີ ແລະ ມີພໍ່ທີ່ເບິ່ງແຍງດູແລລາວໄດ້, ລາວຈຶ່ງຕັດສິນໃຈໄປ. ວັນນັ້ນເຣໂກະ ແລະ ພໍ່ພາກັນເຂົ້າໄປທີ່ຕົວເມືອງ. ພໍ່ບອກກັບເຣໂກະວ່າ, ມາໆລູກ, ດື່ມໄດ້ທຸກຢ່າງເລີຍເດີ, ຈົນກວ່າລູກຊິພໍໃຈ ແລະ ຈົນກວ່າລູກຈະດື່ມບໍ່ໄຫວ. ບໍ່ຕ້ອງເປັນຫ່ວງ, ພໍ່ຈະພາລູກກັບບ້ານເອງ. ລູກຊິດື່ມປານໃດກໍໄດ້, ເອົາໃຫ້ສຸດໆໄປເລີຍ. ທຳອິດເຣໂກະກັງວົນໃຈວ່າ ຖ້າຫາກກັບບ້ານໃນສະພາບທີ່ເມົາ, ແມ່ຈະດ່າຈະວ່າໃຫ້ລາວແນ່ນອນ. ແຕ່ພໍ່ກໍສັນຍາແລ້ວວ່າຈະພາລາວໄປສົ່ງຢ່າງປອດໄພ. ເຣໂກະຈຶ່ງຕັດສິນໃຈອອກໄປດື່ມກັບພໍ່. ຮ້ານທຳອິດທີ່ເຂົ້າໄປຄືຮ້ານປີ້ງຊີ້ນຮ້ານປະຈຳຂອງພໍ່. ເຣໂກະກັບພໍ່ເລີ່ມດື່ມເລັກນ້ອຍ. ເຈົ້າຂອງຮ້ານເວົ້າຫຍອກພໍ່ວ່າ, ຄິດວ່າເອົາແຟນຢູ່ໃສມາອີກ? ທີ່ແທ້ກໍລູກສາວ. ສີໜ້າພໍ່ຂອງເຣໂກະເບິ່ງມີຄວາມສຸກ. ຮ້ານທີສອງເປັນໄນຄລັບ, ຮ້ານປະຈຳທີ່ພໍ່ມັກໄປທ່ຽວ. ເຣໂກະໄດ້ດື່ມເພີ່ມໄປອີກແດ່. ມີຜູ້ຍິງຄົນໜຶ່ງເຂົ້າມານັ່ງຢູ່ຂ້າງໆພໍ່ຂອງລາວແລ້ວເວົ້າວ່າ, ນີ້ແມ່ນລູກສາວເຈົ້າແມ່ນບໍ່? ສີໜ້າພໍ່ເບິ່ງມີຄວາມສຸກແລ້ວຕອບວ່າ, ແມ່ນແລ້ວ, ເບິ່ງຕາພວກຂ້ອຍແມ, ມັນຄືກັນແມ່ນບໍ່? ຮ້ານທີສາມເປັນຮ້ານຊູຊິ, ຮ້ານປະຈຳທີ່ພໍ່ມັກມາກິນ. ພໍ່ຄົວເສີບອາຫານ ແລະ ເວົ້າແບບອິດສາພໍ່ວ່າ, ດີໄດ໋ເນາະ, ໄດ້ມານັ່ງດື່ມກັບລູກສາວ. ມັນເປັນຄວາມຝັນຂອງພໍ່ຫຼາຍໆຄົນເລີຍໄດ໋. ພໍ່ຫັນມາເວົ້າກັບລູກສາວຂອງຕົນເອງວ່າ, ກິນໃຫ້ມັນຫຼາຍໆເລີຍເດີ. ເຮົາບໍ່ຄ່ອຍໄດ້ມີໂອກາດມາຫຼິ້ນມາກິນນຳກັນແບບນີ້ຫຼາຍປານໃດ. ຮ້ານທີສີ່ເປັນຮ້ານເຫຼົ້າ, ຮ້ານປະຈຳຂອງພໍ່. ມາເຖິງຮ້ານນີ້ ເຣໂກະຂາດສະຕິ, ຈື່ຫຍັງບໍ່ໄດ້ແລ້ວ. ບໍ່ຈື່ວ່າດື່ມຫຍັງໄປແດ່ແລ້ວ, ເວົ້າຫຍັງກັນແດ່ກໍບໍ່ຈື່. ຮ້ານທີຫ້າຄືສະແນັກບາ. ເຣໂກະຟຸບນອນລົງທີ່ເຄົາເຕີ, ໂງ່ຫົວບໍ່ຂຶ້ນ. ຫຼັງຈາກນັ້ນພໍ່ກໍໄດ້ເອີ້ນແທັກຊີໄປສົ່ງ ແລະ ອຸ້ມລູກສາວກັບບ້ານ. ຮອດຕອນນີ້ເຣໂກະຍັງພໍຈື່ວ່າ ລາວໄດ້ບອກພໍ່ວ່າ, ມື້ນີ້ຮູ້ສຶກດີ ແລະ ມີຄວາມສຸກ. ຂໍໂທດເດີພໍ່, ມື້ນີ້ລູກເມົາແລ້ວ. ພໍ່ຕອບເຣໂກະວ່າ, ບໍ່ເປັນຫຍັງ, ລູກນອນຊະ. ເຊົ້າມື້ຕໍ່ມາ ເຣໂກະມືນຕາຂຶ້ນມາ ຢູ່ທີ່ຕຽງນອນຂອງລາວເອງ. ລາວຮູ້ສຶກອາຍ, ບໍ່ກ້າໄປພົບໜ້າພໍ່. ລາວຍ່າງອອກຈາກຫ້ອງນອນໄປກໍບໍ່ພົບພໍ່, ເພາະພໍ່ອອກໄປເຮັດວຽກແລ້ວ. ລາວຫຼຽວໄປອ້ອມຮອບ, ພໍດີພົບກັບແມ່ທີ່ຢືນຢູ່. ໃນມືຂອງແມ່ມີກະດາດແຜ່ນໜຶ່ງ, ເຊິ່ງແມ່ໄດ້ມອບໃຫ້ເຣໂກະ. ໃຈຄວາມໃນກະດາດຂຽນວ່າ, ເຣໂກະ, ມື້ຄືນນີ້ມ່ວນຫຼາຍເນາະ, ເອົາໄວ້ໂອກາດໜ້າຫາເວລາໄປນຳກັນອີກເດີລູກ. ຈື່ປະລິມານເຫຼົ້າ ແລະ ເບຍທີ່ລູກດື່ມໄປໄດ້ບໍ່? ກ່ອນທີ່ລູກຈະຟຸບຫຼັບໄປ, ເບຍສອງແກ້ວ, ເຫຼົ້າຫ້າແກ້ວ. ນີ້ຄືປະລິມານທີ່ລູກດື່ມໄດ້ເດີ. ຖ້າເທື່ອໜ້າໄປດື່ມກັບໃຜ, ໃຫ້ລູກກັບບ້ານກ່ອນຈະດື່ມເຖິງປະລິມານນີ້ເດີ. ສັງຄົມສະໄໝນີ້ບໍ່ໄດ້ມີສະເພາະຄົນດີ. ລູກອາດຖືກຫຼອກລວງໄປໃສກໍໄດ້. ພໍ່ບໍ່ອາດປົກປ້ອງລູກໄດ້ຕະຫຼອດເວລາດອກເດີ. ຈຶ່ງອາໄສໂອກາດນີ້ສອນລູກເຖິງຂີດຈຳກັດໃນການດື່ມຂອງລູກໃຫ້ລູກຮູ້. ສັນຍາກັບພໍ່ເດີວ່າລູກຈະບໍ່ດື່ມເກີນຂີດຈຳກັດນີ້. ພໍ່ເຊື່ອລູກເດີ. ພໍ່ຮັກລູກ. ຈາກພໍ່. ເຣໂກະກິນເຂົ້າເຊົ້າມື້ນັ້ນທັງນ້ຳຕາ. ແມ່ບອກກັບລາວວ່າ, ພໍ່ກັງວົນມາຕະຫຼອດວ່າຈະສອນລູກເລື່ອງນີ້ແບບໃດ. ຈະຫ້າມກໍບໍ່ດີ, ຍິ່ງຫ້າມລູກອາດຍິ່ງເຮັດ. ພໍ່ຈຶ່ງຄິດວິທີນີ້ຂຶ້ນມາ ເພື່ອຈະເຮັດໃຫ້ລູກຮູ້ວ່າ ການດື່ມເຫຼົ້າເບຍຄັ້ງຕໍ່ໄປ, ລູກຕ້ອງເຮັດແນວໃດຈຶ່ງຈະປອດໄພຈາກລິດຂອງມັນ. ນີ້ແມ່ນເລື່ອງເລົ່າຈາກຍີ່ປຸ່ນ ທີ່ສອນໃຫ້ເຮົາຮູ້ວ່າ ບໍ່ມີພໍ່ແມ່ຄົນໃດຢາກໃຫ້ລູກດື່ມເຫຼົ້າ ຫຼື ສິ່ງມຶນເມົາ. ແລ້ວເຈົ້າກ້າບໍ່ທີ່ຈະສອນໃຫ້ລູກດື່ມຢ່າງປອດໄພຈາກອັນຕະລາຍຂອງລິດເຫຼົ້າ? ພໍ່ແມ່ຍ່ອມເປັນຫ່ວງວ່າລູກຂອງຕົວເອງຈະຂາດສະຕິ ຫຼື ພົບເຈີເຫດການທີ່ບໍ່ດີເວລາທີ່ເມົາ. ເປັນຫ່ວງຢ້ານມີເຫດການຮ້າຍເກີດຂຶ້ນກັບລູກ. ຮູ້ບໍ່ວ່າເວລາທີ່ເຮົາອອກໄປເມົາໃນແຕ່ລະງານ ຍັງມີຄົນທາງບ້ານຖ້າຢູ່. ເຈົ້າອາດຄິດວ່າພໍ່ແມ່ຢູ່ນຳແລ້ວໜ້າເບື່ອ, ແຕ່ເຊື່ອເຖາະວ່າເວລາທີ່ເຮົາທຸກ, ພໍ່ແມ່ຈະຢູ່ຄຽງຂ້າງເຮົາສະເໝີ. ເຮົາມີວຽກງານໃຫ້ເຮັດເປັນປະຈຳ, ແຕ່ການທີ່ເຮົາຈະມີພໍ່ແມ່ຢູ່ນຳນັ້ນ, ເວລາມັນເລີ່ມສັ້ນລົງທຸກທີ, ເພາະອາຍຸສັງຂານທີ່ພວກເພິ່ນມີ ມັນເພີ່ມຂຶ້ນທຸກວັນ. ສະບາຍດີປີໃໝ່ເດີ້. ດື່ມຢ່າງມີສະຕິ, ຂັບຂີ່ປອດໄພ. ຂໍໃຫ້ເຈົ້າພົບເຈີແຕ່ສິ່ງທີ່ດີໆ, ໃຫ້ປີນີ້ເປັນປີທີ່ດີສຳລັບເຈົ້າ. ບໍ່ວ່າເປົ້າໝາຍໃດທີ່ວາງໄວ້, ຂໍໃຫ້ເຈົ້າເຮັດສຳເລັດ. ດ້ວຍຮັກ ແລະ ຫ່ວງໃຍ ຈາກລາຍການມັນຢູ່ທີ່ໃຈ. ນີ້ຄືສິ່ງດີໆທີ່ຂ້ອຍຢາກມອບໃຫ້. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີປີໃໝ່.